ບ່າວນົງໜ້າແດງແລ້ວໄດ໋ ຂ້າງນັ້ນບໍ່ຕຽງ. ຮະ? ບ່າວນົງໜ້າແດງແລ້ວທາງຂ້າງຫັ້ນ. ໜ້າແດງນີ້ຄົນຕິດຕາມ ກຳລັງໄດ້ 100 ປາຍ. 100 ປາຍ. ໂດຍ. ເອົາອີກ 800 ປາຍ ຜ່ານກົດ ໄອ້ສົກກະປົກເອີຍ. ຊື້ມາມັນກໍບໍ່ໄດ້ເລີຍ. ປ້າໂທ້ ພີ່ນ້ອງເອີຍ ມື້ນີ້ມາພົບມາພໍ້ທີມງານເພິ່ນເນາະ ທາງບ່າວໂກ້ ບ່າວຕຽງເພິ່ນ ທີມງານບ່າວອານົງເພິ່ນເນາະ. ໂທ້ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ມາບໍ່ທັນຊ້ຳດອກ. ມື້ໜຶ່ງນີ້ນະ ແມ່ນບໍ່? ປ້າໂທ້ ພີ່ນ້ອງເອີຍ ຕອນນີ້ກໍມານັ່ງເຮືອນບ່າວອານົງເນາະ ໄດ້ມາເຈີບ່າວຕຽງ. ບ່າວຕຽງເພິ່ນ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ບ່າວຕຽງ. ຝາກຊ່ອງໜ້ອຍໆເດີ. ຊ່ອງຫຍັງ ຊ່ອງຫຍັງ ນີ້ຄືຫຼາຍແທ້. ມາວັນນີ້ມີແຕ່ຢູທູບບັດນີ້. ແມ່ນ ເປັນນ້ອງນ້ອຍໃໝ່ເດີ ບ່າວຕຽງເອີຍ. ຊ່ອງວ່າຈັ່ງໃດເກາະ? ສາວນິດລາວໃຕ້. ສາວນິດລາວໃຕ້. ອັນນີ້ເດ້ ສາວໜູນາແຟມິລີ. ໂອ້ ໜູນາແຟມິລີ ພຸ້ນເດ້. ໂດຍ. ບໍ່ແມ່ນບໍ່? ບໍ່ ສະບາຍດີ ສະບາຍດີ. ຕື່ນເຕັ້ນແຮງເດ້ບ່າວຕຽງເອີຍ. ບໍ່ ຄັ້ງແລກນີ້ ເຊັດໃນກ້ອງມັນມົວນະ. ມົວຄັກເລີຍ. ນັ້ນແຫຼະ ເຊັດແນ່ຫັ້ນນະ ກ້ອງຫັ້ນ. ໂອ້ຍເນາະ ເຫຼືອມເດ້. ໂທ້ ພີ່ນ້ອງເອີຍ ທີມງານເພິ່ນເນາະ ພົບພໍ້ກັນມື້ນີ້ ພີ່ນ້ອງເອີຍ. ມາແຕ່ດົນນະບໍ່? ໂດຍ ມາຮອດແຕ່ເຊົ້າພຸ້ນ ມາຫາງພາຂວັນໃຫ້ເພິ່ນເດ້. ບໍ່? ໂດຍ ແຕ່ເຊົ້າພຸ້ນ. ແລ້ວກໍຈັກເພິ່ນໃສ່ຊຸດຂາວແດ່ ແຕ່ງງານຮອບສອງເນາະ. ຄືແລ້ວນີ້ມັນໄດ້ແລ້ວເດ້ນີ້. ໄດ້ແລ້ວເດ້. ໂດຍ ສະບາຍດີເດີ. ໂທ້ ເຂົ້າພັກຜ່ອນອີກຮອບ ຂໍ້ທີສອງ. ເຂີນບໍ່? ໂອ້ຍ ໃຊ້ອັນຝ່າຍຜູກໂຄຜູກແຂນເດ້ ຜູກແຂນໃຫ້ລູກເຕົ້າກ່ອນ. ມາເດີ ມາເດີ ລີລາຢູ່ຫັ້ນແຫຼະເຈົ້າຫັ້ນ. ເພິ່ນຊິມາໄດ້ກໍ ໂອ້ຍ ຈັກມາໃສບຸ. ເຂົ້າມາ ເຂົ້າມາ ສະຫວັດດີ. ປ້າໂທ້ ພີ່ນ້ອງເອີຍ ຄົບໜ້າຄົບຕາເພິ່ນນະ. ຊິດີບໍ່? ພໍ້ເພິ່ນ ພີ່ນ້ອງເອີຍ ຕົວຈິງສຽງຈິງເລີຍລະນີ້. ບ່າວແທ້ ອັນນັ້ນຈະບ່າວປອມ. ຫາແນວເວົ້າເນາະ ຫາແນວເຮັດ. ໄດ້ທີ່ເລີຍ ໄດ້ທີ່ເລີຍຕິ. ບ່າວນົງໜ້າແດງແລ້ວໄດ໋ ຂ້າງນັ້ນບໍ່ຕຽງ. ຮະ? ບ່າວນົງໜ້າແດງແລ້ວທາງຂ້າງຫັ້ນ. ໜ້າແດງນີ້ກິນເບຍບໍ່ ຫຼືຈັ່ງໃດ? ອໍ ອາຍ. ຫຼາຍເດ້ ມາກ່ອນເວລານີ້ໄດ້. ນ້ອງໃໝ່ເດ້ ເຮັດຈັ່ງໃດລະໄອ້ຕຽງເອີຍ. ບໍ່ນີ້ກະສະບາຍດີ. ແມ່ນ. ຊ່ອງຫຍັງນີ້ເຈົ້າ? ຮະ? ບຸດສະບາສາວລາວໃຕ້. ບຸດສະບາ ໂອ້ ບໍ່ທຳມະດາເວີຍ ນ້ອງບຸດສະບາ. ຝາກເປັນລູກໃນບ້ານນີ້ເດີ ບ່າວຕຽງເອີຍ ຝາກເປັນຫຼານ ຝາກເປັນບ້ານໃນສວນນີ້ເດີ. ຫຼາຍເດີ ສອງຄົນເລີຍ ຊິໄຫວຢູ່ບໍ່ລະ? ກິນພິກກິນເກືອກໍກິນນຳກັນເນາະ. ໂອ້ຍເນາະ ຄືລ້ຽງງ່າຍແທ້. ເອົາ ແບບສະໄພບໍ່ໄດ້ມື້ນີ້. ໂດຍ ສະໄພເປັນພິເສດເລີຍເນາະ ບໍ່ຄິດບໍ່ຝັນເລີຍໄດ໋ນີ້. ບໍ່ຄິດບໍ່ຝັນເລີຍໄດ໋ນີ້ ວ່າຊິໄດ້ພົບໄດ້ພໍ້ບ່າວຕຽງ. ຂະໜາດນັ້ນເລີຍບໍ່? ແມ່ນ. ຕື່ນເຕັ້ນຖ້າ. ຕື່ນເຕັ້ນ ຍັງວ່າລະໃຈນີ້ເຕັ້ນຖ້າຢູ່ນີ້ນີ້. ເປັນ FC ນຳແດ່ໄດ໋ນີ້ເນາະ. ເຖິງ FC ແລ້ວກໍເຖິງ ແມ່ນ. ໂດຍ. ເວົ້າຈົນຕາສັ່ນ. ໂອ້ຍ ເວົ້າຈົນຕາສັ່ນ. ແມ່ນສັ່ນໜາວບໍ່? ວ່າແຕ່ສັ່ນຕື່ນເຕັ້ນ ໜາວກໍແມ່ນ ໜາວກໍແມ່ນ. ປະກອບເບິດເລີຍ. ມາ ອັນເລື່ອງແຄ່ນີ້ບໍ່? ຕື່ນເຕັ້ນເນາະ ທີ່ວ່າໄດ້ມາພົບມາພໍ້ເພິ່ນ ທາງບ່າວຕຽງເພິ່ນເນາະ ພີ່ນ້ອງເອີຍ. ເດັກນ້ອຍເນາະ ເພາະວ່າມີ ມາຮ່ວມງານຜູກແຂນ ເອີ້ນຂວັນຫຼານນ້ອຍເພິ່ນເນາະ ອັນ ລູກສາວ ອັນຂອງບ່າວນິວກັບ ອານົງເພິ່ນ ກັບຜູ້ໃຫຍ່ໃຈດີທາງບ່າວນິວຫັ້ນແຫຼະ ອັນຄົນລະ 500 ເດີ. ອັນນີ້ຂອງຂ້ອຍເອງ ພັນ 2000. ເຕະປະຕູນ ນັ້ນ ຖືວ່າບໍ່ທຳມະດາເດ້ເນາະ ມື້ນີ້ພີ່ນ້ອງເອີຍ ຄົບທີມງານເລີຍ. ເດີ ລູກເອີຍ ມາເດີເນາະ. ນ້ອງບອງ ນ້ອງບອງ ນ້ອງກະເດີຍເພິ່ນເນາະ. ບ່າວໂກ້ເພິ່ນ ບ່າວຕູນເພິ່ນເນາະ ເພິ່ນ ຝາກເນື້ອຝາກໂຕນຳແດ່ເດີ ນ້ອງໃໝ່. ຕົວຈິງງາມກວ່າໃນຮູບ ຕົວຈິງງາມກວ່າເນາະ. ຕົວຈິງງາມກວ່າ. ໄດ້ມາພົບມາພໍ້ເພິ່ນພີ່ນ້ອງເອີຍ ນ້ອງບອງເພິ່ນ ແລ້ວກະນ້ອງກະເດີຍ ແລະທາງບ່າວໂກ້ ບ່າວຕູນເພິ່ນເນາະ ບ່າວຕຽງເພິ່ນ ທີມງານເພິ່ນ ພີ່ນ້ອງເອີຍ. ມື້ນີ້ຄົບໜ້າຄົບຕາ ຜູກແຂນຫຼານນ້ອຍເພິ່ນ. ມີລູກເຕົ້າລ້ຽງໄດ້ ລ້ຽງໄດ້ ລູກກະໄດ້ເນາະ ໃຫ້ເປັນຄົນດີຜູ້ດີ ໃຫ້ຢູ່ດີມີແຮງ ຄອບຄົວ. ນັ້ນລະນະລູກນະ ໃຫ້ກວ່ານີ້ ໃຫ້ກວ່ານີ້ດີກວ່າເກົ່າເດີ ເນາະ. ຕາມຢູ່ເຮືອນຢູ່ຊານ ບາດນີ້ວຽກເກັ່ງໆ ລ້ຽງງ່າຍໆ ໃຫຍ່ໄວໆ ໃຫຍ່ມາແລ້ວກໍຫາເງິນລ້ຽງພໍ່ລ້ຽງແມ່ເດີ. ມາ ພໍ່ບ້ານ ພໍ່ບ້ານໃຈກ້າ ໃຫ້ຕົວນີ້ ໃຫ້ຕົວນີ້ດີກວ່າເກົ່າເດີ ບ່າວນົງເອີຍ ເຈົ້າເຮືອນຊານ ໄດ້ລູກຄົນທີສອງແລ້ວກະ ໂອ້ ເນາະ ມີແຕ່ສິ່ງດີເຂົ້າມາໃນເຮືອນໃນຊານ ໃຫ້ລ້ຽງງ່າຍໆ ໃຫຍ່ໄວເດີ ລູກເຕົ້າກະໄດ້ເດີ ໃຫ້ເປັນຜູ້ດີເນາະ ຂອງພໍ່ຂອງແມ່ ບອກສອນສອນງ່າຍແລ້ວ ເຈົ້າກະໃຫ້ຢູ່ດີມີແຮງເດີ ຂອງຄອບຄົວ ດີຕໍ່ໄປ ໃຫ້ມີສິ່ງດີເຂົ້າມາຫາຄອບຄົວເດີ. ໂດຍ ສາທຸ ສາທຸ. ເວີຍເນາະ ອາຍເນາະ ມີແຕ່ກ້ອງແທ້ບາດນີ້. ອ້າວ ເຮັດຈັ່ງໃດເນາະ ພໍ້ຄົນດັງນີ້. ເນາະ ວ່າແຕ່ຄົນອື່ນອາຍ ເຮົາກໍອາຍຄືກັນເດ້ນີ້. ບໍ່ເປັນຫຍັງດອກ ບ່າວຕຽງເອີຍ ບໍ່ເຄີຍເຂົ້າກ້ອງລາວໃຕ້ຈັກເທື່ອ. ເວົ້າຫຍອກເດ້. ມາຕອນນີ້ແຮງຫຼາຍ. ໂດຍ ບໍ່. ເຕັມເລີຍ. ອ້າວ ແບບວ່າເຂົາເອີ້ນວ່າຈັ່ງໃດ ລູກປາດຸກເນາະ ລູກປາດຸກ ລູກປາຄໍ່ ມັນຕ້ອງອອກແມ່ແຜ່ລູກ ແຕ່ວ່າ ລູກປາດຸກກໍມາບາດນີ້. ແມ່ນ ລູກປາດຸກ ລູກປາຄໍ່ເດ້. ເຮັດແຕ່ເຫິງນະບໍ່? ກຳລັງເຮັດເດືອນນີ້ອ້າຍ. ຝາກຊ່ອງ ແດ່ເດີ. ໄດ້ເທົ່າໃດແລ້ວຄົນຕິດຕາມ? ກຳລັງໄດ້ 100 ປາຍ. 100 ປາຍ. ໂດຍ. ເອົາອີກ 800 ປາຍ ຜ່ານກົດ. ຊ່ອງນັ້ນເດ້ຊັ້ນ? 300 ປາຍ. ໂອ້ ຫັ້ນເດ້ ເຫຼືອອີກ 600 ປາຍກໍຜ່ານກົດແລ້ວ. ໂດຍ. ຝາກຊ່ອງແດ່ເດີອ້າຍ. ເຈົ້າ ເຈົ້າ ສູ້ໆເດີ. ໂດຍ. ໃຫ້ຜ່ານໄວໆ. ນີ້ກະທຸ່ງໜຶ່ງ 200,000 ຄຸນໄດ້ຈັກຄົນແລ້ວ? ນ້ອງຊາຍ. ບໍ່ ຜ່ານແລ້ວນີ້ເນາະ. ຍັງຊົ່ວໂມງ. ຄືວ່າໄດ້ຫຼາຍພັນນະ. ໄດ້ ຕື່ນເຕັ້ນແຮງໄດ໋ ພໍ້ກັບບ່າວຕຽງ ໃຜກັບປາກກໍຊິບໍ່ອອກເລີຍເນາະ. ເຈົ້າກໍຊິພາຂ້ອຍອາຍນຳເດ້. ໝູ່ອາຍບໍ່ ເຮົາກໍອາຍເປັນຄືກັນເດ້ເນາະ ເຫັນວ່າກໍໄດ້. ເປັນຈັ່ງໃດອາຍເບິດ ຫ້ວຍ. ເອົາ ເຮັດຈັ່ງໃດ ບັດເຮັດຫຍັງກໍຊິບໍ່ຖືກກັນໄດ໋ນີ້ ສັ່ນໄປເບິດໂຕແລ້ວບັດນີ້. ທ່ານໄດ້ຜູກບໍ່ເຈົ້າກໍໄດ້? ຍັງເລີຍ ກຳລັງມາ ຍັງ. ກຳລັງພວມມາຮອດເນາະ. ໃສ່ຂີ້ດຸດ ຂີ້ດຸດ. ຄຶກຄື້ນດີເນາະພີ່ນ້ອງເນາະ ທີມງານເພິ່ນ ທີມງານສາຍບຸນເພິ່ນພີ່ນ້ອງເອີຍ. ກໍມາເຫັນລູກເຫັນຫຼານຕິແຫຼະ. ທີມງານສາຍບຸນລາວໃຕ້ເພິ່ນເນາະພີ່ນ້ອງເອີຍ. ບໍ່ແລ້ວເຮີ້ຍ ບໍ່ຕໍ່ແຂນແລ້ວ. ມື້ນີ້ນີ້ຜູກແຂນນ້ອງນ້ອຍເນາະ ແຕ່ມື້ໜ້ານີ້ຜູກແຂນບ່າວຕູນກັບນ້ອງບອງເດີ. ມື້ໜ້າຜູກແຂນນ້ອງໃຫຍ່ ອັນນີ້ຜູກແຂນນ້ອງນ້ອຍກ່ອນ. ຖ່າຍມາໂລດ ງານມັນຊິເປັນຫຍັງດອກ. ໂດຍ. FC ເພິ່ນໄດ້ເບິ່ງເນາະ. ໂດຍ. ພີ່ນ້ອງ ແລ້ວກ້ອງມີເດ້ ແລ້ວກ້ອງເປັນໂຕນະ ນ້ອງກະເດຍກໍມາ ສະບາຍດີ ມາເບິ່ງດີໆ ໂອ້ ໄປຮັບບໍ່? ແນ່ນອນບໍ່ໂຫເນາະ ບໍ່ໃສ່ຮອດເສື້ອແຂນຍາວ. ໃຫ້ຮູ້ວ່າ ເດັກໂສ້ແທ້. ບໍ່ ໃຫ້ຮູ້ວ່າ ໃຫ້ຮູ້ວ່າ ຊັກຢູ່ບໍ່? ບໍ່ໄດ້ຊັກກໍບໍ່ໄດ້. ຢ່າເວົ້າຕິກ່ອນ ກຳລັງຈົບພໍແລ້ວ ເສຍໄປເລີຍ. ກໍແຕ່ໄດ້ຫົວແຕ່ນຳທີມງານເພິ່ນເນາະ ພີ່ນ້ອງ. ເວົ້າແຕ່ຂ້ອຍ ແລ້ວກໍຜູກຢູ່ຕິເນາະ. ໝວກເລີຍ. ເອົາແຮງຕິ ບ່າວໂກ້ ອວຍພອນສຽງແຮງນະຕິ FC ເພິ່ນບໍ່ໄດ້ຍິນໄດ໋ນີ້. ນ້ອງນ້ອຍບໍ່ທັນມີໄມເນາະ ອາໄສວ່າສຽງສົດເລີຍພີ່ນ້ອງເອີຍ. ແຕ່ວ່າຈັບຢ້ານໜີ ຈັບຢ້ານໜີ ຈັບໄວ້ເນາະ ຢ້ານໄປທາງໄມເນາະ. ເອີ ຕາມຄວາມເຊື່ອ. ບ່າວຕູນເພິ່ນພີ່ນ້ອງເອີຍ ຜູກແຂນ ເອວາລິນ. ອ້າຍ ຄືວ່າກໍບິດຢ່າງນີ້ ໝູ່ພາເຂີນເດ້ ຂ້ອຍບໍ່ເຄີຍເຂີນ ເຂີນແລ້ວບາດ ໝູ່ພາອາຍເນາະ. ມືກ້ອງພາເຂີນເນາະ. ໝູ່ພາອາຍ ອາຍນຳແລ້ວບາດ. ເປັນຄົນດີ ໃຫຍ່ ໃຫຍ່ມາກໍເປັນເຈົ້ານາຍຄົນເດີ ເປັນເງິນຫົວຍາວເປັນເດີ. ເອົາສຽງແຮງຕິ ບ່າວຕູນກະ ໄປຫຍອກພີ່ນ້ອງເອີຍ. ອີຫຍັງມາຈັບເອົາຂວັນ ເວົ້າແລ້ວຊິໄປຢູ່ ມັນລືມໝົດແລ້ວເນາະ. ນຳເຂົ້າຫຼາຍບໍ່ເປັນ ຕື່ນເຕັ້ນຄືກັນນີ້ນະ. ໂອເຄ ໂອ້ຍ ກ້ອງຫຼາຍເດ້. ເອົ້າ ຂ້ອຍບໍ່ເຄີຍອາຍ ຂ້ອຍກໍຍັງອາຍ ກ້ອງຫຼາຍກວ່ານີ້ຂ້ອຍກໍຍັງບໍ່ອາຍນະ. ມາລາວໃຕ້ມັນແປກໆຢູ່ແລ້ວ ມັນຍັງອາຍ. ຢູ່ບ້ານຍັງບໍ່ເວົ້າ ເປັນ 20 30 ພຸ້ນກ້ອງ ແຕ່ກໍບໍ່ອາຍຫັ້ນນະ. ມາພີ້ມັນເນາະ ເພິ່ນພາເຮົາອາຍເດ້. ມືໃໝ່ເດ້. ເຮັດຈັ່ງໃດແຫຼະ ບ່າວຕຽງເອີຍ ມືໃໝ່ເນາະ ມືໃໝ່ກໍຈັ່ງຊີ້ແຫຼະ. ໂດຍ ປົກກະຕິແຫຼະ ກໍເປັນຄົນຈັ່ງຊີ້ແຫຼະ ມັກຫຍອກມັກເຮຮາຢູ່. ໂດຍ ດີແລ້ວ ມັນຈັ່ງມ່ວນຈັ່ງຊື່ນເນາະ. ໂດຍ ແຕ່ກວ່າຈະມາເຮັດໜ້າເຄັ່ງຄືກັນເນາະ. ແມ່ນ ເຮົາຢ້ານເດ້ເນາະ. ເກັ່ງຫຼາຍແລ້ວບໍ່ຫັນປາກນຳກັນເດ້ເນາະ. ມ່ວນນີ້ແຫຼະ ມັນດີສຸດແລ້ວ. ແມ່ນໆ ເຂີນແຮງພີ່ນ້ອງເອີຍ. ໃສ ມົວແຕ່ວ່ານຳກ້ອງ. ແມ່ນບໍ່? ເກັ່ງອີ່ຫຼີ. ທີມງານສາຍຮາເນາະ. ປະຕິນ້ອງບອງ ນ້ອງບອງ ກໍໄດ້. ເຂົ້າໃຈຢູ່ດອກ ພີ່ນ້ອງເນາະ. ໃສ່ນີ້ກໍໄດ້ນະ ເພາະວ່າເດັກນ້ອຍເພິ່ນບໍ່ຢາກໃຫ້ເອົາເງິນ ມັນຊິຈັກແມ່ນຫຍັງ ມັນເຂົ້າຫູດັງ ມີແຕ່ຜ່າຍແລ້ວກໍຕັດອອກເດີ ເອົາໄວ້ລັງເສັ້ນເພາະມັນເດັກນ້ອຍ ມັນຊິເຂົ້າດັງ ມັນບໍ່ສະອາດ ມັນບໍ່ສະອາດ ເວົ້າຄືຜ້າເຈົ້າຂອງສົກກະປົກ ສະແດງວ່າເຈົ້າເຮັດຜ້າສົກກະປົກເລີຍ. ຊື້ມາມັນກໍບໍ່ໄປເລີຍ ຂອງພໍ່ເດີ. ເບິ່ງແຕ່ຢູ່ໃນນັ້ນເດ້ເນາະປ້າ. ແມ່ນ. ເບິ່ງແຕ່ຢູ່ໃນຢູທູບ. ແມ່ນ ເຫັນແຕ່ໃນຢູທູບເພິ່ນກັບທາງເຟສເພິ່ນເນາະ. ນີ້ແຫຼະມາພໍ້ຕົວຈິງພີ່ນ້ອງເອີຍ. ບໍ່? ແມ່ນ. FC ໄດ້ນີ້. ເບິ່ງແຕ່ເຫິງແລ້ວບໍ່? ໂດຍ ພໍ້ກັນແຕ່ດົນແລ້ວ ຫາກແຕ່ວ່າບໍ່ໄດ້ທັກທາຍກັນແບບຈັ່ງຊີ້ນະ ເພາະວ່າຕອນນັ້ນກໍບໍ່ໄດ້ທັນໄດ້ສ້າງເນື້ອສ້າງໂຕ ຄັນຊິວ່າຈັກໜຶ່ງກໍໄດ້. ເອີ້ນໃສ່ແລ້ວແລ່ນເລີຍ. ແມ່ນ. ເຈົ້າບໍ່ໄດ້ທັກທາຍກັນເນາະ ນີ້ເຫັນແຕ່ໃນນັ້ນແຫຼະ ຮ້ອງໃສ່ແລ້ວໄປເລີຍ. ນ້ອງເອວາລິນ ມານໄດ້ມື້ນີ້ ນ້ອງເອວາລິນ. ແຕ່ວ່ານ້ອງບອງຍັງມືສັ່ນເລີຍ. ແລ້ວບ່າວຕູນນັ່ງໃກ້ຂະໜາດ. ສະບາຍດີເດີ ນ້ອງຕູນ ພາມາແຕ່ເຊົ້າພຸ້ນວ່າຈ້າ ຄືວ່າຫາກະຮອດ ນ້ອງເພິ່ນຍັງໜາວໆຢູ່ ມືສັ່ນ. ມືສັ່ນເລີຍເນາະ. ເວົ້າຍັງເປັນມືສັ່ນ. ຂອງແທ້ບໍ່? ຂອງແທ້ ຂອງແທ້ເລີຍ ຂອງແທ້ ຂອງແທ້. ຜູກແຂນເຂົາກ່ອນ ມື້ໜ້າຜູກແຂນເຈົ້າຂອງເດີ. ເຈົ້າບ່າວນີ້ນະ ບໍ່ຢາກຄັກປານໃດ ເບິ່ງແນ່ລູກເມຍໃຈ ບໍ່ມີເດ້. ໂອ້ ບໍ່ໃຫ້ຢືມແມ່ຕູ້ໃດກໍໄດ້ ເອົາຊຸດໄປໃສ່ມື້ນັ້ນ ຂຶ້ນເຮືອນນ້ອງບອງນະ. ຄືຢູ່ສຸດ ມັນບໍ່ມີເດ້. ພາຍຖົງມາຫຍັງຄືພ້າວຄືຫຍັງ. ບໍ່ແມ່ນວ່າຊິໄປເລີຍ ຄືຊິໄປເລີຍແລ້ວ. ເຖົ້າແລ້ວມັນໄດ້ແລ້ວ ພັກຜ່ອນງາມໜຶ່ງ. ມີແຕ່ເຈົ້າສາວເດ້ ບໍ່ມີເຈົ້າບ່າວ. ບໍ່ໄດ້ແລ້ວ ເຈົ້າບ່າວຜູ້ດຽວເນາະ. ແມ່ ນັ້ນແຫຼະ. ນ້ອງກະເດີຍເພິ່ນ ພີ່ນ້ອງເອີຍ ນ້ອງສາວກະເດີຍ ເພິ່ນກໍມາຄືກັນ ພີ່ນ້ອງ. ແຕ່ວ່າຂ້ອຍມາຊ່ວຍກໍມາຊ່ວຍ. ຕື່ນເຊົ້າເຕີບຢູ່ ແຕ່ວ່າເຈົ້າບອກ 9 ໂມງ 10 ໂມງ ກໍມາຕາມນັດເດ້ ຈະມາກ່ອນນັດບໍ່ໄດ້ເດ້. 9 ໂມງ 10 ໂມງກໍໄດ້. ບໍ່ຢອກ ບໍ່ຢອກ. ບໍ່ຢາກກວນລາວ ພີ່ນ້ອງເອີຍ ຢາກນອນເດ້ ເມື່ອຍ ຂັບລົດຂັບລາງ. ເມື່ອຍ ເມື່ອຍແລ້ວ. ແຕ່ຄືມີແທ້ນ້ອງກະເດີຍ. ບໍ່ມີສຽງ. ເວົ້າຜູ້ດຽວ ຊິມມາບໍ່? ເກີນເດ້. ຈຸ່ມຢູ່ເນາະ. ມື້ນີ້ກໍມາພົບພໍ້ທາງງານສາຍບຸນມາ ຕື່ນເຕັ້ນແຮງພີ່ນ້ອງເອີຍ ມື້ນີ້ເນາະ ເປັນບໍ່ຝັນເລີຍວ່າຊິໄດ້ພົບໄດ້ພໍ້ກັບທີມງານສາຍບຸນເພິ່ນເນາະ ເຂດໃຕ້ຂອງລາວເຮົາ ບໍ່ວ່າຊິເປັນທາງບ່າວຕຽງ ບ່າວໂກ້ ຫຼືວ່າບ່າວຕູນ ແລ້ວກໍບ່າວອະນຸເພິ່ນເນາະ ກັບນ້ອງໆເພິ່ນ ນ້ອງບອງ ແລ້ວກໍນ້ອງກະເດີຍແດ່ ພີ່ນ້ອງເອີຍ. ມາພົບກັນມື້ນີ້ ທີມງານລາວໃຕ້ພີ່ນ້ອງເອີຍ. ອາດຊິຄຶກຄື້ນເນາະພີ່ນ້ອງເນາະ ມື້ນີ້ເປັນພິເສດເລີຍພີ່ນ້ອງເອີຍ. ຢູ່ເຮືອນເວົ້າແຮງກວ່ານີ້ເດ້ ຕ້ອງມີກ້ອງ ເວົ້າແຮງ. ບ່າວໂກ້ ນອນຈັ່ງໃດເດ້. ສຽງເພງແດ່ບໍ່? ອັນນີ້ກໍຄືນເລີຍເນາະ ທີ່ເຈົ້າຂອງນະກໍແຊວເດ້. ໂອ້ ບ່າວເມກນີ້ຟ້າວໄປໃສເດ້? ຟ້າວໄປຈັບກ້ອງເນາະ. ຈັບກ້ອງ ຟ້າວຈັບກ້ອງເພິ່ນເດ້ພີ່ນ້ອງເອີຍ. ຄົນດຽວນີ້ກໍແນ່ເນາະ ຫຼາຍຄົນນີ້ເຈັບ ເຂີນນະຊິ ເຂີນ. ຂະໜາດຢູ່ນຳກ້ອງຕະຫຼອດກໍຍັງເຂີນນະ. ດີແລ້ວເນາະ ພິເສດເດ້ມື້ນີ້ ພິເສດສຸດໆເດ້ມື້ນີ້ເດ້. ຄົບທີມງານເດ້ ນ້ອງເອວານີ້ແຮງໝານໆນະ ນ້ອງເອວາເພິ່ນ ນ້ອງເອວາລິນເພິ່ນເນາະ. ໂດຍ ໂດຍ ໂດຍ. ມາຂໍດອກແຂນຫຼານສາວ ຢູ່ດີມີແຮງບາດນີ້ເນາະ ລ້ຽງງ່າຍໃຫຍ່ໄວໆ ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ແລ້ວ. ຄືນມາຊອຍຢູ່ ແນວມັນແຫຼະເດັກນ້ອຍ ເຮັດຈຳເມືອງແນ່ ເດັກນ້ອຍເປັນແນວນັ້ນແຫຼະເນາະ. ປະມານເດືອນເນາະ. ແມ່ນ. ໄປ ເປັນຕາມຊ່ວງຫັ້ນແຫຼະ ໃຫຍ່ສ່ຳໜຶ່ງກໍດື້ອີກແບບໜຶ່ງ ດື້ອີກແບບໜຶ່ງ. ເອົານ້ຳ ໄດ້ຢູ່ ບໍ່ເປັນຫຍັງ ແຕ່ວ່າມັນບໍ່ເຜັດຂະໜາດນັ້ນ ກໍໄດ້ເບິດ ກິນໄດ້ເບິດ. ເອົາຄົນເບິດ. ຕິ ບໍ່ໃຫ້ໃສ່ເຜັດນະ. ຕົ້ມຜັກ ຕຳແຈ່ວກະ ບໍ່ຍາກນະ. ພາສາເອົານ້ຳໃຫ້ທາງບ່າວຕຽງເພິ່ນຕິ. ເອົາໃຫ້ແມ່ປ້າບົວ. ຄົບທີມງານເລີຍ ບ່າວສາຍ Channel ເພິ່ນ ພີ່ນ້ອງເອີຍ ທີມງານມາເຂດໃຕ້ຂອງລາວເນາະ. ປາກັນເລີຍເດ້ ປາເລີຍ ມາເບິ່ງເຂົາສວນ ມາເຊົາສວນ ຍັດໄປສວນເພເລີຍ. ໂດຍ. ໂອເຄ ກິນເຂົ້າ ກິນເຂົ້າອັນນັ້ນໂຕ. ເຊັດດີໆ ດີກວ່າຕັ້ງໄວ້ ຢູ່ນີ້ກໍໄດ້ ບໍ່ເປັນຫຍັງ ຢ້ານວ່າຢູ່ເພິ່ນ ເພິ່ນຈະຕົ້ມຈະຕຳ ເອົາກອງໄວ້ຢູ່ ເພິ່ນກໍຫິວມາຈັດບໍ່. ອັນນີ້ກໍລືມເຊັດກ້ອງ ເອົາ ເຮົາກໍບອກຢູ່ເດ້ ກິນນີ້ວ່າກ້ອງມັນເປື້ອນ ເຊັດແດ່. ຕື່ນເຕັ້ນແຮງເດ້ເນາະ. ເອົາເສື້ອກໍໄດ້ ຫຼືເອົາຜ້າອ່ອນໆກໍໄດ້ ມັນຊິເຊົາ ແລ້ວຖ້າກ້ອງມັນອັນນີ້ ມັນບໍ່ແຈ້ງ. ຊິເຫັນເນາະ. ໄດ້ຢູ່ ໄປເບິ່ງເລີຍ. ກໍໄດ້ຢູ່. ຊ່ວງເວົ້າເລື່ອງຕະກີ້ນັ້ນແຫຼະ ໂອ້ໂຫ ບໍ່ຢາກແຈ້ງເດ້ນີ້ກໍໄດ້ ຍ່າງໄປສັ່ນເດ້. ໂອ້ ຄວາມສັ່ນເນາະ ຄັ້ງທຳອິດທີ່ວ່າພົບເຫັນ ບໍ່ຮູ້ວ່າຊິເວົ້າຊິວ່າຈັ່ງໃດ. ຕື່ນເຕັ້ນ ແບບວ່າຕື່ນເຕັ້ນແຮງ ດີໃຈແດ່ຫັ້ນນະ. ໃຊ່ຢູ່ດອກ ຢູທູບກໍມີແຕ່ລຸ້ນເວົ້າມ່ວນຢູ່ເນາະ. ເຮັດຖ່າຍກ່ຽວກັບຫຍັງເນາະ? ແບບວິຖີຊີວິດຂອງຊົນນະບົດເຮົານີ້ແຫຼະ. ໂດຍ ໂດຍ ການໄປຮົ້ວໄປສວນແດ່. ໄປໄຮ່ໄປນາ. ແມ່ນ. ຝາກຊ່ອງໜ້ອຍໆເດີ ບ່າວຕຽງເອີຍ. ໂອ້ຍເນາະ ພໍແຕ່ໄດ້ຫົວເນາະ ບ່າວຕຽງເນາະ. ດຽວມັນກໍໃຫຍ່. ໂດຍ ຢາກໃຫ້ມັນໃຫຍ່ນີ້ລະ. ມັນກໍນ້ອຍຄືກັນຫັ້ນແຫຼະ ບ່າວຕຽງກີ້ກໍນ້ອຍໆໜຶ່ງເດ້ ໃຫຍ່ແລ້ວບາດນີ້ ກິນຫຼາຍເດ້. ຈັ່ງຊັ້ນແຫຼະ. ໃຫຍ່ອອກ ໃຫຍ່ອອກ. ມີຕົວນ້ອຍໆນີ້ເນາະ. ໃຫ້ຜ່ານກົດໄວໆເດີ. ໂດຍ. ສາທຸ. ໂດຍ. ຂອບອົກຂອບໃຈເດີ. ຕັ້ງເປົ້າໄວ້ເດືອນເທົ່າໃດ? ອ້າຍ ສາໃຈກໍຢາກໃຫ້ມັນໄວໆແຫຼະເນາະ ຢາກໄດ້ເປັນຮ້ອຍພຸ້ນແຫຼະ. 100 ລ້ານ ໂອ້ໂຫ 100 ລ້ານຫຼື 100 ຫຼຽນ? ຢາກໄດ້ 100 ຫຼຽນແຫຼະເນາະ. ໂອ້ 100 ຫຼຽນ ໂອ້ ບໍ່ຍາກ ບໍ່ຍາກ ບໍ່ຍາກ. ຄ່ອຍເປັນຄ່ອຍໄປເດ້. ຢາກໄດ້ 100 ຫຼຽນມາຫາ ເອົາເທື່ອລະໜ້ອຍ ກໍໄດ້ ແຕ່ເພິ່ນບອກເຄັດລັບ. ໂດຍ. ສ່ຳນັ້ນນະໄດ້ຢູ່. ຢາກ ກະ ຫຼາຍກວ່ານັ້ນກໍບໍ່ໄຫວແລ້ວ ບອກສູດບໍ່ໄດ້. 100 ຫຼຽນຍັງບຶ້ນ. 2 ເດືອນເທື່ອກໍມີບໍ່? ໂດຍ ນ້ອງເອງຍັງເຄີຍມີເດ້ ບໍ່ມີຈັກທີ ກະເປັນປີພຸ້ນແຫຼະ. ຢາກໄດ້ຢູ່ ຢາກຍ່າງນຳຮອຍບ່າວຕຽງກັບບ່າວອານົງເພິ່ນເດ້. ເອົາ ຍ່າງຍັງມັນເມື່ອຍເດ້ ຂີ່ລົດມາໂລດ. ໃຜຊິຍ່າງມັນເຮີ້ຍເນາະ. ໄປເດ້. ບໍ່ໃຊ້ກໍໄດ້ນະ ງ່າຍໆ ແຕ່ວ່າ ເພິ່ນຫາເຂົ້າ ເຂົາເພິ່ນສາມັກຄີເພິ່ນ ພີ່ນ້ອງເອີຍ. ຄົບໜ້າຄົບຕາເພິ່ນເນາະ. ດຽວອ້າຍຈົກໃຫ້ມັນເຫັນນັ້ນແດ່ ເປັນຫຍັງຖ່າຍເນາະ ງານແນວນີ້. ໃສ່ແລ້ວ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ເດີ ພີ່ໆນ້ອງໆເອີຍ. ຝາກກົດໄລ ກົດແຊ ກົດຕິດຕາມຊ່ອງສາວນານາ Family ເດີ ພີ່ໆນ້ອງໆເອີຍ.